ຄະນະບໍລິຫານງານພັກແຂວງຈຳປາສັກ ດຳເນີນກອງປະຊຸມຄົບຄະນະຄັ້ງທີ 3 ສະໄໝທີ 9. ວັນທີ 30 ຫາ 31 ທັນວານີ້, ແຂວງຈຳປາສັກໄດ້ເປີດກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 3 ສະໄໝທີ 9. ກອງປະຊຸມໄດ້ຈັດຂຶ້ນຢູ່ຫ້ອງປະຊຸມຫ້ອງວ່າການແຂວງ ໂດຍການເປັນປະທານຂອງສະຫາຍ ປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ມີບັນດາສະຫາຍຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ປະທານປົກຄອງແຂວງ, ເລຂາຄະນະບໍລິຫານງານພັກນະຄອນປາກເຊ ແລະ ເກົ້າເມືອງ, ເລຂາຄະນະພັກຮາກຖານ, ພະແນກການ, ກົມກອງອ້ອມຂ້າງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດກ່າວເປີດກອງປະຊຸມ, ສະຫາຍ ປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ມີຄຳເຫັນວ່າ ໂດຍປະຕິບັດລະບອບແບບແຜນວິທີເຮັດວຽກຂອງພັກ ໃນການເຄື່ອນໄຫວນຳພາຂອງຄະນະບໍລິຫານງານພັກແຂວງ, ພວກເຮົາໄດ້ພ້ອມກັນດຳເນີນກອງປະຊຸມຄົບຄະນະບໍລິຫານງານພັກແຂວງປະຈຳປີ 2025 ພ້ອມທັງກຳນົດທິດທາງນຳພາແຜນວຽກຈຸດສຸມປະຈຳໄຕມາດທີ 1 ກໍຄື 3 ເດືອນຕົ້ນປີ 2026 ແລະ ທິດທາງແຜນການປະຈຳປີ 2026. ກອງປະຊຸມນີ້ສຸດທີ່ມີຄວາມສຳຄັນ, ເຊິ່ງຈະໄດ້ຮັບຟັງການຜ່ານບົດລາຍງານ, ສະຫຼຸບຕີລາຄາ, ການນຳພາ, ການຊີ້ນຳ, ການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານພັກແຂວງ, ຕິດພັນກັບການຕີລາຄາ, ການນຳພາ, ການຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກແຂວງປະຈຳປີ 2025, ທິດທາງນຳພາແຜນວຽກງານຈຸດສຸມປະຈຳໄຕມາດທີ 1 ຕົ້ນປີ 2026 ແລະ ທິດທາງແຜນການປີ 2026, ສະຫຼຸບການຈັດຕັ້ງຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ພ້ອມທັງຕີລາຄາຕາມຄາດໝາຍທີ່ວາງອອກຕາມຂໍ້ຕົກລົງເລກທີ 1333/ຈຂ.ຈສ, ລາຍງານຜົນການຈັດຕັ້ງປະຕິບັດການສ້າງຕັ້ງຕາແສງ ແລະ ແຜນຈຸດສຸມໃນຕໍ່ໜ້າ. ລາຍງານຜົນສຳເລັດການເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຊຸດທີ 4 ໃນທີ່ຜ່ານມາ, ຕິດພັນກັບແຜນກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ການເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ທິດທາງແຜນການໃນຕໍ່ໜ້າ. ປະກາດການຈັດຕັ້ງຂອງຄະນະກຳມະການວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ນະຄອນ. ນອກນີ້ຍັງໄດ້ຜ່ານຮ່າງມະຕິກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານພັກແຂວງສະໄໝທີ 9 ເພື່ອເຮັດໃຫ້ກອງປະຊຸມໄດ້ມີຜົນສຳເລັດຕາມລະດັບຄາດໝາຍ, ທັງຮັບປະກັນທາງດ້ານເນື້ອໃນອັນຄົບຖ້ວນ. ຜູ້ເຂົ້າຮ່ວມກອງປະຊຸມພ້ອມກັນຍົກສູງຄວາມຮັບຜິດຊອບ, ປະກອບຄຳເຫັນ ແລະ ເພີ່ມທະວີການນຳພາຂອງພັກໃຫ້ໜັກແໜ້ນເຂັ້ມແຂງ, ຈຶ່ງຈະເຮັດໃຫ້ກອງປະຊຸມມີຜົນສຳເລັດຕາມເປົ້າໝາຍທີ່ວາງໄວ້.